ຢູ-11 ຝຣັ່ງໂຍນມາລູກນີ້ ສົ່ງໜ້າປະຕູ ແລ້ວກໍຍິງລູກນີ້ເຂົ້າປະຕູໄປແລ້ວ. ໂອ້ ບາເຊໂລນານຳໄປແລ້ວ1 ປະຕູຕໍ່ 0. ບໍ່ແມ່ນເລື່ອງງ່າຍເດ້ລູກບາດນີ້. ມາບັດນີ້ ນາຄານ້ອຍເປັນຄົນເຄຍບານ ກໍໄດ້ສົ່ງກັບຄືນ ແລະ ສົ່ງອອກໄປໜ້າປະຕູ ແລ້ວນອກຈາກນັ້ນ ສາຍຟ້າຍິງ ເຮັດປະຕູໄດ້ບໍ່? ລູກນີ້ວ່າຈະໄດ້ເຂົ້າໄປແລ້ວ. ຂໍໂທດເດີ ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນການແຂ່ງຂັນເມື່ອຄືນນີ້ສຸດມັນເລີຍເຈົ້າທ່ານຜູ້ຊົມ. ບັດນີ້ເຮົາມາເບິ່ງການສຳພາດຂອງທາງທ່ານ ວຽງໄຊ ວິໄລກຸນ ເຈົ້າຂອງສະໂມສອນ WIG ນາຄາເນາະເຈົ້າ. ມາແລ້ວ ມາສູ່ອ້ອມກອດແລ້ວເຈົ້າ. ເຮົາມາເບິ່ງວ່າເພິ່ນຈະມີການໂອ້ລົມຄືແນວໃດ ແລະ ກໍໃຫ້ຄວາມຮູ້ກ່ຽວກັບເລື່ອງການເຕະບານໃນຄັ້ງນີ້ດ້ວຍເຈົ້າທ່ານຜູ້ຊົມ. ເຮົາມາຕິດຕາມເບິ່ງນຳກັນ. ດີໃຈແທນນ້ອງໆອີ່ຫຼີເນາະ. ດີໃຈບໍ່ບິວ? ດີໃຈ ແຕ່ສຽງບໍ່ມີແລ້ວ. ເຈົ້າທ່ານຜູ້ຊົມ, ສຳລັບມື້ນີ້ຢ່າລືມຕິດຕາມເຊຍເດີ. ແອດມິນເອງຈະໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງ. ມື້ນີ້ແມ່ນພະຍານາກນ້ອຍລາວ ຫຼືວ່າ WIG ນາຄານີ້ ຈະພົບກັບທາງ ຫຼືວ່າດວນກັນກັບທາງຕູດູສຈາກຝຣັ່ງ. ນີ້ແມ່ນເປັນຮອບ16 ທີມສຸດທ້າຍເດີເຈົ້າທ່ານຜູ້ຊົມ. ຮອບ16 ທີມສຸດທ້າຍ ຢ່າລືມຮ່ວມສົ່ງແຮງເຊຍແຮງໃຈເຖິງຫຼານນ້ອຍ U16 ຂໍໂທດເຈົ້າທ່ານຜູ້ຊົມ ຕື່ນເຕັ້ນແຮງ U11 ລາວເຮົາເນາະ ໃນລາຍການແຂ່ງຂັນກິລາເຕະບານເຍົາວະຊົນ U11 ຕາລະດັບໂລກເນາະ ຫຼືວ່າຕາໂປຣເມສ 2026 ທີ່ເມືອງໂອໂຊນາ ປະເທດສະເປນ ວັນທີ 2 ຫາທີ 3. ມື້ນີ້ເປັນມື້ທີ 3 ເຈົ້າ. ນ້ອງອະນຸສັກຈະເປັນຜູ້ເປົ່າແຄນເນາະ. ເອົາ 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 ໂອ້ໂຫ ໂອ້ ໂອ້ຮາ ໂອ້ຮາ ໂອ້ ມາລະເດີນາຄາ ມາແລ້ວ. ສຽງແຈ້ວໆ ມາຈາກປະເທດລາວ. ມາມື້ນີ້ມາເອົາແຊ້ມເດີເຈົ້າ. ມີການເດ້ງໃຫ້ເບິ່ງອີກເນາະ ນ້ອງອະນຸສັກ ເພາະວ່າເພິ່ນເປັນໝໍແຄນ. Hi. Thank you. ຮະ ໄມ ພໍຊິເວົ້າຫຍັງບໍ່? Great job so far. Okay, we're gonna go for the win here. ມີແຕ່ຜູ້ຍິນດີນຳເນາະເຈົ້າ. Okay, no, tomorrow, the first game can be here or in Santa Eugenia. 6 kilometers come to here. Only the first round. And then if we continue, depends, right? Then we will play here. Cuartos, semifinales, final. Okay. Okay, but the first game, we have to check if it's here or not. Right? Okay, another field tomorrow. What time? I don't know. Probably 9 o'clock. Yeah. Wait for, okay. And now we finish here. Yeah? Okay, let the kid enjoy a little bit, yeah, and we can go back home. Go home and rest. It's a good game, eh? Really good game. Very good game. Yeah. They can win, also we can win. Yeah, we have a chance too. We have a chance, yeah, with the goalkeepers. Good, good save. Very good save. Good save both. Very good. Both goalkeepers. Come on, my friend. ສະບາຍດີ. Yeah, yeah. ເວົ້າບໍ່ຢາກອອກເລີຍ. ອັນນີ້ ມື້ນີ້ຈະປຶ້ມໃຈທີ່ສຸດ. ຂ້າພະເຈົ້າ ວຽງໄຊ ວິໄລກຸນ ປະທານສະໂມສອນວິໄລກຸນ WIG ນາຄາ ຫຼືວ່າ ວິໄລກຸນນາຄາ. ມື້ນີ້ສຸດທີ່ຊຶ້ງໃຈ ດີໃຈ ຈົນນ້ຳຕາອອກ. ບໍ່ຄິດບໍ່ຝັນວ່າເຮົາຊິມາເຈີບາເຊໂລນາ ແລ້ວມາທ້າຍທີມແຊ້ມສີ່ສະໄໝ. ເຮົາບໍ່ມີຫຍັງທີ່ຈະເສຍຈາກນັ້ນກວ່ານີ້ແລ້ວ, ແຕ່ວ່າເຮົາເຮັດໄດ້ສ່ຳນີ້ແມ່ນດີທີ່ສຸດ. ແຕ່ເສຍຢ່າງດຽວ ເຮົາໄດ້ເປັນທີສອງໃນສາຍ, ຄິດວ່າຈະໄດ້ເຂົ້າຮອບແນ່ນອນ. ເຮົາຕ້ອງໄດ້ອັນດັບໃນ 16 1 ໃນ 16ຢູ່ແລ້ວ, ເພາະວ່າຄະແນນເຮົາສູສີກັບບາເຊໂລນາ. ດຽວນີ້ເຮົາໄດ້10 ແຕ້ມເນາະ, 9 ບວກ 1 ເປັນ 10 ແລ້ວກະ20 ປາຍລູກ, ແຕ່ວ່າເຮົາເສຍໃຫ້ເຂົາເຈົ້າສອງລູກ, ເຂົາເຈົ້າໄດ້ຫຼາຍກວ່າເຮົາສອງປະຕູ. ດັ່ງນັ້ນ ຢາກໃຫ້ພໍ່ແມ່ປະຊາຊົນລາວ ພີ່ນ້ອງເຮົາເຂົ້າໃຈວ່າເປັນຫຍັງເຮົາຍິງຫຼາຍ, ເຮົາຢາກໄດ້ຄະແນນຫຼາຍເພື່ອມາໃຫ້ມັນທັນກັບບາເຊໂລນາ, ເຂົາໄດ້ຄະແນນຫຼາຍກວ່າເຮົາ, ແຕ່ເຮົາກໍເຮັດດີທີ່ສຸດລະ. ແຕ່ເຕະກັບໂປແລນເຂົາບໍ່ໄດ້ຫຼາຍເທົ່າເຮົາ ແຕ່ເຮົາໄດ້ຄະແນນຫຼາຍ ຍິງປະຕູຫຼາຍກວ່າເຂົາ ແຕ່ລວມແລ້ວເຂົາເຈົ້າໄດ້ຫຼາຍກວ່າເຮົາສອງປະຕູ ເຮົາກໍຍອມຮັບວ່າເຮົາໄດ້ເປັນທີສອງ. ນີ້ຄືພູມໃຈທີ່ສຸດວ່າໄດ້ເປັນທີສອງ 10 ຄະແນນ ບໍ່ເສຍໃຜຈັກນັດ. ນີ້ເປັນຄວາມພູມໃຈຂອງສຸດໆ ແລ້ວກໍຂອບໃຈ Congratulations to WIG Naga and Mr. Wang Shu here for supporting the team, the academy, and for let Lao people very proud of having such a great team. And we're gonna go all the way. ແລ້ວກໍຂອບໃຈຄາໂລສ Vamos. ໂຄດຄາໂລສມາແຕ່ຣຽວມາດຣິດ ໂຄດມາແຕ່ຣຽວມາດຣິດ ເພິ່ນກໍມາເບິ່ງນຳ ດີໃຈນຳ ພູມໃຈນຳລູກຫຼານ. ໂອ້ ເຮັດໄດ້ ໄດ້ເຂົ້າຮອບແລ້ວເດີ ເຂົ້າຮອບແລ້ວ ແນ່ນອນລະ. ເຮົາຕ້ອງໄດ້ 1 ໃນ 16 ລະ ໂອເຄ. ດັ່ງນັ້ນ ເຮົາບໍ່ເສຍໃຜຈັກນັດ ນີ້ຄືພູມໃຈທີ່ສຸດ. ຂໍໃຫ້ເອົາຄວາມສຸກນີ້ມາຝາກພີ່ນ້ອງຊາວລາວພາຍໃນ ແລະ ຕ່າງປະເທດ. ລາວສູ້ໆ! ລາວສູ້ໆ! Vamos Lao! ສູ້ໆ! Vamos! ແບບໃດກໍຢ່າ ພວກລູກມາຮອດຈຸດນີ້ແລ້ວເນາະ ເຮົາບິນມາແຕ່ໄກ ມາແຕ່ປະເທດລາວ ແບບເພິ່ນວ່າແຫຼະ ເຂົາກໍຄົນ ເຮົາກໍຄົນ ເຮົາບໍ່ໄດ້ເຕະກັບເມສຊີ ບໍ່ໄດ້ເຕະກັບອັນຍາມິນ ຍາມາລ ມື້ນີ້ເຮົາມາເຕະກັບເດັກນ້ອຍສ່ຳກັນ ແຕ່ວ່າເຂົາເປັນບາເຊໂລນາ ເຮົາເປັນນາຄາ ດັ່ງນັ້ນນາຄາກໍບໍ່ນ້ອຍໜ້າໃຜ ໂອເຄ. ຂໍໃຫ້ພວກລູກຕັ້ງໃຈໃສ່ເກມ ເຮັດດີທີ່ສຸດ ບໍ່ຕ້ອງຢ້ານຫຍັງໝົດ ເຮັດໃຫ້ມັນດີທີ່ສຸດ ເພາະວ່າຖ້າຢາກໄດ້ທີໜຶ່ງໃນສາຍ ຟັງເດີ ຕ້ອງຊະນະຢ່າງດຽວ. ດຽວນີ້ນີ້ ມັນຄະແນນຫຼາຍກວ່າເຮົາ ຖ້າສະເໝີ ເຮົາກໍບໍ່ສູ້ເຂົາ ຄະແນນແລ້ວເຂົາລື່ນເຮົາສອງລູກນະ ຄັນເຮົາສະເໝີເຂົາ ເຂົາລື່ນເຮົາສອງລູກ ດັ່ງນັ້ນເອົາຊະນະຢ່າງດຽວ. ແຕ່ຖ້າເຮົາສະເໝີກໍບໍ່ໄດ້ຂີ້ຮ້າຍ ເຮົາຕ້ອງໄດ້ເຂົ້າຮອບ 16 ທີມ ໂອເຄ. ດັ່ງນັ້ນກໍຈະເປັນປະຫວັດສາດຂອງເຮົາ ເຂົ້າຮອບ 16 ທີມ ມັນເປັນຄວາມຝັນຂອງຜູ້ໃຫຍ່ ຜູ້ໃຫຍ່ຕັ້ງໃຈໄວ້ວ່າຂໍໃຫ້ຄັ້ງໜຶ່ງໄດ້ເຂົ້າຮອບ. ເທື່ອນີ້ເຮົາໄດ້ເຂົ້າຮອບແລ້ວ ສາມາດໄດ້ເຂົ້າຮອບແລ້ວ ພວກລູກເຮັດດີທີ່ສຸດ. ມື້ນີ້ພໍ່ໃຫຍ່ພູມໃຈທີ່ສຸດ ໂອເຄ. ເຮົາຈະເອົາຄວາມແຂງແກ່ນຈາກປູ່ສີສັດຕະນາກນີ້ມາ ບໍ່ຢ້ານໃຜໝົດມື້ນີ້ນະ ເພື່ອມາເປັນພະລັງ ມາເປັນກຳລັງໃຈໃຫ້ເຮົາ ໂອເຄ. ນັ້ນຄືຕົວແທນຂອງປະເທດລາວ. ມື້ນີ້ພວກເຈົ້າບໍ່ມີໂອກາດອີກແລ້ວທີ່ຈະໄດ້ມາເຕະກັບບາເຊໂລນາ. ມັນບໍ່ແມ່ນໄດ້ມາເຕະງ່າຍໆກັບບາເຊໂລນາ. ຄວາມຝັນຂອງທຸກຄົນມາເຕະກະຖ້າໄປຊິງແຊ້ມກັບມັນ. ເຮົານີ້ມາໄດ້ເຈີຮອບນີ້ກ່ອນ ຄົນເບິ່ງເຮົາເຕັມບ້ານເຕັມເມືອງດຽວນີ້ ໂອເຄ. ເຮົາເຮັດດີທີ່ສຸດ ບໍ່ຢ້ານໝົດມື້ນີ້ ຂໍເຊື່ອໝັ້ນພວກເຈົ້າ ໂອເຄ. ເອົາຊະນະໃຫ້ໄດ້ ບໍ່ຊະນະກໍບໍ່ເປັນຫຍັງ. ພວກເຈົ້າໄດ້ເຕະກັບບາເຊໂລນາ ພໍ່ພູມໃຈແລ້ວ ແຕ່ໃຫ້ເຕັມທີ່ ໂອເຄ. ເອົາຄວາມສຸກໂຕນີ້ໄປຝາກພີ່ນ້ອງຊາວລາວ ພາຍໃນ ແລະ ຕ່າງປະເທດ ໃຫ້ຄົນລາວເຮົາ ແຟນຄລັບເຮົາ ໄດ້ຊົມໄດ້ຊື່ນວ່າລູກຫຼານລາວ ລູກພະຍານາກ ລູກລາວ ມາເຖິງຈຸດນີ້ ເຮັດໄດ້ສ່ຳນີ້ ເຮົາພໍໃຈລະ ໂອເຄ. ພໍ່ພາພວກເຈົ້າມາຮອດນີ້ແຫຼະ ພໍ່ໃຫຍ່ດີໃຈທີ່ສຸດລະ. ດັ່ງນັ້ນ ສູ້ຢ່າງດຽວ ໂອເຄ. ສູ້ບໍ່? ສູ້! ສູ້ບໍ່? ສູ້! ສູ້ບໍ່? ສູ້!